ສະຫຼຸບການລົງກວດກາລົບລ້າງກຸ່ມສໍ້ໂກງທາງໂທລະຄົມຂ້າມຊາດ ຫຼື ຄອລເຊັນເຕີ ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ການລົງກວດກາ ແລະ ລົບລ້າງກຸ່ມສໍ້ໂກງທາງໂທລະຄົມຂ້າມຊາດ ຫຼື ຄອລເຊັນເຕີ ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ຄັ້ງນີ້ແມ່ນຄັ້ງທີ 11 ເຊິ່ງໄດ້ປະຕິບັດຕັ້ງແຕ່ວັນທີ 26 ຫາວັນທີ 29 ສິງຫາ 2024 ນີ້, ມີບຸກຄະລາກອນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ 240 ຄົນ, ໂດຍໄດ້ແບ່ງເປັນສີ່ຈຸຄື ໜຶ່ງ ຄະນະຊີ້ນຳລວມ, ສອງ ຄະນະຮັບຜິດຊອບພາກສະໜາມ, ສາມ ຄະນະອະນຸກຳມະການກອງເລຂາ, ສີ່ ຄະນະລົງຈັດຕັ້ງປະຕິບັດຕົວຈິງຢູ່ພາກສະໜາມ ແລະ ປະກອບມີສື່ຂອງລັດຂັ້ນສູນກາງ ແລະ ທ້ອງຖິ່ນ ລົງຕິດຕາມບັນທຶກພາບຮ່ວມນຳ. ໃນຄັ້ງນີ້ໄດ້ລົງກວດ 46 ຫົວໜ່ວຍ. ຜ່ານການລົງກວດກາຕົວຈິງຢູ່ແຕ່ລະຫົວໜ່ວຍທຸລະກິດ ສາມາດພົບເຫັນອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກຸ່ມແກ້ງດັ່ງກ່າວໄດ້ຫຼາຍລາຍການດັ່ງນີ້: ໄດ້ເຮັດບົດບັນທຶກ ແລະ ອາຍັດດ້ວຍຮູບການໃຊ້ກະແຈລັອກປະຕູເຂົ້າອອກບໍລິເວນສະຖານທີ່ ເຊິ່ງປະກອບມີຄອມພິວເຕີຕັ້ງໂຕະ 10,288 ເຄື່ອງ, ໂນ້ດບຸກ 189 ເຄື່ອງ, ໂທລະສັບມືຖື 11,063 ເຄື່ອງ, ອຸປະກອນຮັບສົ່ງສັນຍານ 2,702 ຊຸດ, ເຄື່ອງພິມ 17 ເຄື່ອງ, ເງິນສົດ 710 ຢວນ, ຕູ້ເຊບ 189 ໜ່ວຍ, ຕູ້ເຢັນ 20 ໜ່ວຍ, ຕູ້ນ້ຳຮ້ອນ ນ້ຳເຢັນ 17 ໜ່ວຍ, ແອເຢັນ 14 ໜ່ວຍ, ພັດລົມເກົ້າໜ່ວຍ, ໂຊຟາເຈັດໜ່ວຍ, ລຳໂພງຫ້າໜ່ວຍ, ລົດເກັງໜຶ່ງຄັນ ແລະ ອື່ນໆຕື່ມອີກ.